ສະບາຍດີທ່ານຜູ້ຊົມທຸກຄົນເນາະ. ໃຫ້ເດົາວ່າຕອນນີ້ຊາຍຢູ່ໃສ? ຕອນນີ້ແມ່ນຊາຍຢູ່ໂຮງແຮມລາແຊນໂຮເທວເນາະ. ເຊິ່ງຊາຍຈະມາພາທ່ານຜູ້ຊົມເນີ້ຍມາຮູ້ຈັກກັບໂຮງແຮມຂອງລາແຊນໂຮເທວ ວ່າມີຄວາມເປັນມາແນວໃດ ແລ້ວລາແຊນໂຮເທວມີຫຍັງແດ່ເນາະ. ຕອນນີ້ແມ່ນຊາຍຢູ່ທີ່ຮ້ານບາລະວິນເນາະ. ມາ ນຳຊາຍມາເລີຍ ຊາຍຈະພາມາເບິ່ງ. ຕ້ອງບອກໄວ້ກ່ອນວ່າຄວາມເປັນມາຂອງຮ້ານບາລະວິນນີ້ເປັນຮ້ານວາຍເນາະ ເຊິ່ງຈະມີການ ເພິ່ນນີ້ຈະຂາຍວາຍຕ່າງໆ ທີ່ວ່າຂ້າງຫຼັງຊາຍ ສະພາບບັນຍາກາດ ຂ້ອນຂ້າງທີ່ຈະມີຫຼາກຫຼາຍວາຍ ຫຼາກຫຼາຍລົດຊາດເນາະ. ເຊິ່ງຈຸດເລີ່ມຕົ້ນຂອງວາຍເພິ່ນນີ້ມາຈາກຄຳວ່າໂອນເນີຂອງເພິ່ນນີ້ເປັນຄົນທີ່ມັກກິນວາຍເນາະ. ແຕ່ວ່າລາແຊນໂຮເທວນີ້ມີຄວາມເປັນມາກໍຄືວ່າ ກ່ອນທີ່ເພິ່ນຈະສ້າງຕັ້ງຂຶ້ນມານີ້ ໂອນເນີເພິ່ນເປັນເຈົ້າຂອງຮ້ານວາຍມາກ່ອນເນາະ ແລ້ວເພິ່ນນະຕ້ອງການທີ່ຈະຮັກສາຄວາມເປັນມາຂອງວາຍຕ່າງໆນີ້ແຫຼະ ຢູ່ກັບໂຮງແຮມມານຳ. ເພິ່ນກໍເລີຍເອົາທັງໂຮງແຮມ ແລະກໍທັງວາຍນີ້ຄວບຄູ່ເຂົ້າກັນເນາະ ແລະເປັນຄອນເຊັບຕ່າງໆທີ່ຕາມຜູ້ຊົມໄດ້ເຫັນນີ້ແຫຼະ ຄ່ອນຂ້າງທີ່ຈະຫຼາຍອີ່ຫຼີວາຍ. ຕອນນີ້ຊາຍຍ່າງເຂົ້າມາ ຊາຍຍັງຮູ້ສຶກແບບວ່າ ມັນ ເຂົາເອີ້ນວ່າຈັ່ງໃດດີເນາະ ຄວາມຮູ້ສຶກແບບມັນຈະໃຫ້ຄວາມຫຼູຫຼາຫຍັງປະມານນີ້ນະ. ຕ້ອງບອກກ່ອນນະວ່າລາແຊນໂຮເທວເພິ່ນນີ້ມີທັງເບິດນີ້ແມ່ນເຈັດຊັ້ນເນາະນຳກັນ ແຕ່ວ່າຄັນນັບຊັ້ນທີ່ວ່າຊາຍຢືນຢູ່ນະຕອນນີ້ກັບຊັ້ນລຸ່ມເນາະເປັນເກົ້າຊັ້ນເນາະ. ແຕ່ວ່າຄັນນັບຈາກຊັ້ນເທິງຂຶ້ນໄປແລ້ວເປັນເຈັດຊັ້ນນຳກັນເນາະ. ເພາະມື້ນີ້ຊາຍຈະພາທ່ານຜູ້ຊົມເນີ້ຍໄປຮູ້ຈັກກັບທຸກຊັ້ນເລີຍທີ່ຢູ່ໃນລາແຊນໂຮເທວເນາະ. ເຊິ່ງຄວາມເປັນມາຂອງລາແຊນໂຮເທວນີ້ ເອົາຄັກແລ້ວນີ້ແມ່ນ ຄຳວ່າແຊນນີ້ໝາຍຄວາມວ່າແມ່ນ້ຳ ແມ່ນ້ຳກໍຄືວ່າແມ່ນ້ຳຢູ່ທີ່ປະເທດຝຣັ່ງເສດເນາະ. ເພາະວ່າໂອນເນີຂອງເພິ່ນເນີ້ຍເປັນຄົນທີ່ແບບວ່າມັກແມ່ນ້ຳ ມັກຊື່ແມ່ນ້ຳ ແລ້ວກໍມັກແມ່ນ້ຳທີ່ຢູ່ທີ່ປະເທດຝຣັ່ງເສດນະ ຊື່ວ່າແມ່ນ້ຳແຊນເນາະ. ກໍເລີຍເປັນຈຸດເລີ່ມຕົ້ນທີ່ວ່າເປັນຫຍັງຕ້ອງໃສ່ຊື່ຄຳວ່າລາແຊນໂຮເທວເນາະ. ດຽວຊາຍຈະພາທ່ານຜູ້ຊົມເນີ້ຍໄປເລີ່ມຕົ້ນກັນດີກວ່າເນາະ ເຂົ້າເລື່ອງກັນດີກວ່າ ເພາະວ່າໄຮໄລທີ່ແທ້ແມ່ນຊາຍຈະພາທ່ານຜູ້ຊົມເນີ້ຍມາເບິ່ງໂຮງແຮມຂອງລາແຊນໂຮເທວນັ້ນເອງເນາະ. ໄປ. ເອົາຈິງໆແລ້ວລາແຊນໂຮເທວນີ້ຢູ່ຂ້າງລຸ່ມເພິ່ນເນີ້ຍ ເພິ່ນຈະມີບໍລິການສອງບ່ອນເນາະ ກໍຄືວ່າໜຶ່ງກໍຄືບາລະວິນ ສອງມາຢູ່ຂ້າງຊ້າຍນີ້ຈະເປັນເຣດໂຣດເນາະ. ເຣດໂຣດນີ້ຈະເປັນ ເຂົາເອີ້ນວ່າອາລົມແບບວ່າແຈັສບາເນາະ ເປັນຮ້ານອາຫານນຳ ແລ້ວກໍເຫັນບໍ່ ຢູ່ນີ້ກໍຈະມີບາຕ່າງໆ ຕາມທ່ານຜູ້ຊົມໄດ້ເຫັນເນາະ. ສ່ວນຢູ່ບ່ອນທາງນີ້ກໍຈະເປັນຟຣອນຂອງໂຮງແຮມລາແຊນໂຮເທວ ທີ່ແບບວ່າຄອຍຕ້ອນຮັບບໍລິການລູກຄ້າທີ່ວ່າເວລາເພິ່ນເຂົ້າມານຳກັນເນາະ. ສະບາຍດີ ສະບາຍດີ. ໂອເຄ ຮ້ານອາຫານເຣດໂຣດມີຄວາມເປັນມາແທ້ໆ ແມ່ນມາຈາກຂອງປະເທດໄທເນາະ ເຊິ່ງຈະເປັນແຟຣນໄຊຈາກຂອງໂຮງແຮມຊຽງໄຮ້ແມນຊັນນັ້ນເອງເນາະ ເຊິ່ງຢູ່ປະເທດໄທ ຢູ່ເຍົາວະລາດ. ຄັນໃຜເຄີຍໄປເຍົາວະລາດ ອາດຈະເຄີຍເຫັນໂຮງແຮມຕົວໜຶ່ງທີ່ແບບມີຄວາມຫຼູຫຼາອະລັງການເນາະ ແລ້ວການຕົກແຕ່ງຄອນເຊັບຂອງເພິ່ນນະ ຈະມີຄວາມທັງແບບໂຣແມນຕິກນຳກັນ ແລ້ວກະດົນຕີທີ່ຈະໃຊ້ທີ່ເປີດເພງຈະເປັນແບບແຈັສຢ່າງດຽວເນາະ. ເຊິ່ງໃຫ້ອາລົມແບບວ່າມ່ວນ ເພື່ອຫຍັງ ເຮົາຈະຈິບວາຍໄປນຳ ດື່ມວາຍໄປນຳ ຟັງເພງແຈັສໄປນຳເນາະ. ແລ້ວອາຫານຢູ່ນີ້ເພິ່ນຈະມີຄອນເຊັບແທ້ໆ ເປັນທັງອາຫານລາວ ອາຫານໄທ ແລະ ອາຫານຢູໂຣປຽນນຳກັນເນາະ. ດຽວຕໍ່ໄປຊາຍຈະພາທ່ານຜູ້ຊົມເນີ້ຍຂຶ້ນໄປເບິ່ງທາງເທິງຫ້ອງເນາະ ວ່າລາແຊນໂຮເທວເພິ່ນມີຫ້ອງເປັນແນວໃດແດ່. ຕ້ອງບອກໄວ້ກ່ອນວ່າລາແຊນໂຮເທວເພິ່ນນີ້ບໍລິຫານໂດຍຂອງກຸ່ມບໍລິສັດບຸນລາສາລິເນາະ. ໄປ ນຳຊາຍມາເລີຍ ໄປເບິ່ງຫ້ອງນຳກັນ. ດຽວຕໍ່ມາຊາຍຈະພາທ່ານຜູ້ຊົມເນີ້ຍມາເບິ່ງຮູມທົວນຳກັນເນາະ. ເຊິ່ງຫ້ອງທີ່ຊາຍຢືນຢູ່ນະຕອນນີ້ມີຊື່ວ່າຫ້ອງດີລັກທວິນເນາະ. ຈະເຫັນໄດ້ບໍ່? ເຊິ່ງການຕົກແຕ່ງຂອງຢູ່ນີ້ນະ ຈະເຫັນໄດ້ວ່າມີທັງສີແດງ ສີຂຽວ ແລະ ສີສົ້ມນຳກັນເນາະ. ເຊິ່ງແຕ່ລະສີຈະມີຄວາມໝາຍຈະແຕກຕ່າງກັນໄປເນາະ. ຕົວຢ່າງຄືວ່າຢູ່ໃນນີ້ເນາະ ບໍ່ວ່າຈະເປັນໝອນກໍຕາມ ແບັກກຣາວກໍຕາມ ເຫັນຕາມສີຜ້າກັ້ງກໍຕາມຊີ້ນະ ຈະເປັນສີຂຽວ ເຊິ່ງຈະໃຫ້ຄວາມອາລົມແບບວ່າເຮົາອົບອຸ່ນ ມາກັບແບບຄອບຄົວຫຍັງປະມານນີ້. ແລ້ວຄອນເຊັບຢ່າງໜຶ່ງທີ່ວ່າຊາຍມັກອີ່ຫຼີຂອງລາແຊນໂຮເທວແມ່ນຫຍັງຮູ້ບໍ່? ຄືທຸກຢ່າງທີ່ເພິ່ນມາຕົກແຕ່ງ ຫຼືວ່າດີໄຊອອກມານະ ຈະເປັນຄອນເຊັບມາຈາກວາຍ ແມ້ແຕ່ໝອນເນາະ. ຜູ້ຍິງຄົນນີ້ກໍຍັງແບບວ່າຖືແກ້ວວາຍ ແບບຈິບວາຍເບົາໆ ຫຍັງປະມານນີ້ເນາະ. ສ່ວນໃນອີກໂຊນໜຶ່ງຈະເຫັນໄດ້ວ່າຕູ້ເສື້ອຜ້າຈະມີຄວາມແບບວ່າຄ່ອນຂ້າງທີ່ຈະແຕກຕ່າງກັນໜ້ອຍໜຶ່ງເນາະ. ເພາະວ່າຄືຊາຍເອງເວລາທີ່ໄປພັກຢູ່ໂຮງແຮມອື່ນໆນະ ລາວຈະເຫັນຕູ້ເສື້ອຜ້າສ່ວນຫຼາຍຈະເປັນແບບປິດເນາະ, ແຕ່ບ່ອນນີ້ເປັນແບບເປີດເລີຍ. ເພື່ອຫຍັງ? ເພື່ອມັນຈະໄດ້ສະແດງເຖິງຄວາມແບບວ່າ ໜຶ່ງ ຫ້ອງກວ້າງ, ສອງ ມາກໍແປວ່າການຕົກແຕ່ງດີໄຊຂອງເພິ່ນນີ້ຈະເປັນຄວາມແບບວ່າໂຣແມນຕິກແດ່ ແລະກະໂມເດີນແດ່ນຳກັນເນາະ. ຕົວຢ່າງເຫັນບໍ່? ມີທັງສີຂອງຜູ້ຊາຍ ແລະ ຜູ້ຍິງເນາະ ເຫັນບໍ່? ຜູ້ຍິງນີ້ຈະເປັນສີອ່ອນໆ ແຕ່ວ່າຜູ້ຊາຍຈະສີເຂັ້ມເນາະ. ຊາຍຂໍອະນຸຍາດໃສ່ໄດ້ບໍ່? ບໍ່ໃຫ້ໃສ່ແມ່ນບໍ່? ໂອເຄ ບໍ່ເປັນຫຍັງ ບໍ່ໃສ່ກໍໄດ້ ບໍ່ໄດ້ຈຶ່ງໃສ່ນຳກັນເນາະ. ຢູ່ນີ້ກໍຊິມີຕົວຢ່າງຂ້າງຫຼັງແມ່ນບໍ່? ມີທັງເຄື່ອງ ໂອ້ໂຫ ຄ່ອນຂ້າງທີ່ຈະຫຼາຍເລີຍ ມີໄດນຳ ແລ້ວກະຢ່າງໜຶ່ງທີ່ຊາຍມັກ ທຸກໂຮງແຮມກໍຕ້ອງມີຄືກັນເນາະ ກໍຄືວ່າຕູ້ນິລະໄພ ຫຼືວ່າຕູ້ເຊບນັ້ນເອງເນາະ ເພື່ອທີ່ຈະເອົາເກັບຂອງຂອງເຮົາຫຍັງຕ່າງໆປະມານນີ້. ມີເກີບອີແຕະນຳ ສີຂຽວ ແລະ ສີແດງ. ຕ້ອງບອກເລີຍກ່ອນວ່າຄອນເຊັບຂອງຢູ່ໃນທີ່ວ່າເພິ່ນຕົກແຕ່ງມາທັງສີຂຽວ ສີສົ້ມ ສີແດງນີ້ແມ່ນມາຈາກຄອນເຊັບຂອງການເອົາແຮງບັນດານໃຈມາຈາກວາຍຕ່າງໆເນາະ. ສ່ວນໂຊນນີ້ກໍຊິເປັນແບບວ່າບ່ອນນັ່ງແບບມຸມສະບາຍໆ ເວົ້າຕົງເລີຍ. ໂອ້ໂຫ ຊາຍກໍຮູ້ສຶກວ່າສະບາຍອີ່ຫຼີຢູ່ບ່ອນນີ້ນະເນາະ ເຊິ່ງຫ້ອງກໍໃຫ້ອາລົມແບບວ່າກວ້າງນຳອີກເນາະ. ມີຄວາມສຸກມື້ນີ້. ໂອເຄ ດຽວຊາຍຈະພາໄປເບິ່ງຫ້ອງຕໍ່ໄປດີກວ່າເນາະ ເພາະວ່າມື້ນີ້ຊາຍຈະພາທ່ານຜູ້ຊົມໄປເບິ່ງສາມຫ້ອງດ້ວຍກັນເນາະ ເຊິ່ງມີຫ້ອງດີລັກທວິນ ແລ້ວກໍຫ້ອງສະວີດ ແລ້ວກໍຫ້ອງແກຣນເນາະ. ໄປ ໄປນຳກັນ. ແລ້ວຫ້ອງທີ່ວ່າຊາຍຢືນໃນຕອນນີ້ເນາະ ມີຊື່ວ່າຫ້ອງແກຣນດີລັກເນາະ ເຊິ່ງຫ້ອງຕົວນີ້ຈະເປັນໂຄມຕົກແຕ່ງດ້ວຍສີແດງ. ເຫັນວ່າຂ້າງຫຼັງຊາຍບັນຍາກາດ ໂອ້ ຜູ້ສາວ ເຫັນບໍ່? ຊາຍບອກແລ້ວວ່າທຸກໆຫ້ອງນະ ຈະມີໝອນ ແລ້ວກະມີຮູບຂອງຜູ້ຍິງຈັບວາຍ ຈິບວາຍ ເຊິ່ງແຕ່ລະສີ ຄັນສັງເກດດີໆ ແຕ່ລະສີຈະບໍ່ຄືກັນເນາະ ເພາະວ່າຕົວຢ່າງຫ້ອງນີ້ເປັນວາຍສີແດງເນາະ ຜູ້ຍິງກໍຈະຕ່າງກັນ ເປັນຄົນລະຄົນເນາະ ຕົວຢ່າງເປັນໝອນ. ແຕ່ວ່າຢູ່ນີ້ກວ້າງແຮງຢູ່ນີ້ ໃຫ້ຟີລລິ້ງບັນຍາກາດແບບວ່າສະບາຍແຮງ. ແຕ່ວ່າຊາຍຮູ້ສຶກວ່າຊາຍມັກຫ້ອງນີ້ຫຼາຍກວ່າໃດ໋ ຕື່ນມາແລ້ວເຮົາເຫັນວິວຢູ່ນີ້ນຳ. ອຸ້ຍ ເຫັນບໍ່ວິວ ແສງກຳລັງດີເນາະ. ສ່ວນຕໍ່ມາໂຊນນີ້ ໂຊນນີ້ກໍຈະເປັນໂຊນທີ່ແບບວ່າໃຫ້ທຸກຄົນເນີ້ຍ ຫຼືວ່າເຮົາເນີ້ຍ ສາມາດມານັ່ງຈິບວາຍບໍ ຫຼືວ່າມານັ່ງແບບພັກຜ່ອນຢູ່ບ່ອນນີ້ກໍໄດ້ເນາະ ເພາະວ່າຕັ້ງຢູ່ບ່ອນນີ້ຄ່ອນຂ້າງທີ່ຈະກວ້າງ. ເຮົາເຫັນໂຊຟາຢູ່ນີ້ແມ່ນບໍ່? ສີແດງທຸກຢ່າງ. ມີຫຍັງຊິບອກ ຂໍ້ດີຂອງລາເຊັນໂຮເທວມີຫຍັງຮູ້ບໍ່? ລາເຊັນໂຮເທວເພິ່ນບອກວ່າສະວີດທຸກຢ່າງນີ້ເປັນຟຣີທຸກຢ່າງ. ຕົວຢ່າງ ຄັນເຮົາຈະມາກິນເປັນເປັບຊີກໍໄດ້ ເປັນນ້ຳກໍໄດ້ ແມ່ນບໍ່? ແນ່ ແຕ່ກໍແລ້ວແຕ່ລູກຄ້າທີ່ບອກວ່າ ຄັນວ່າລູກຄ້າທີ່ວ່າຕ້ອງການເປັບຊີຢ່າງດຽວ ເພິ່ນກໍສາມາດຈັດເປັບຊີຢ່າງດຽວໃຫ້ເຮົາ ກໍໂອເຄເດ້. ຮູ້ສຶກວ່າຄ່ອນຂ້າງທີ່ຈະບໍລິການດີອີ່ຫຼີເນາະ. ໂຊນຕໍ່ມາເນາະ ເປັນໂຊນໜຶ່ງທີ່ວ່າຊາຍໂຄດມັກອີ່ຫຼີ ໂຊນນີ້. ຢູ່ຂ້າງຫຼັງຊາຍນີ້ກໍເປັນອ່າງນ້ຳທີ່ວ່າໃຫ້ເຮົາແບບວ່າ ໂອ້ໂຫ ສາມາດນອນແຊ່ນ້ຳໄດ້ ມີທັງນ້ຳອຸ່ນ ແລະກໍນ້ຳເຢັນເນາະ. ແລ້ວມີຂໍ້ດີຢ່າງໜຶ່ງຢູ່ນີ້ກໍເພິ່ນກໍສາມາດເປີດໄດ້ເພື່ອຄວາມແຈ້ງ ຄວາມສະຫວ່າງ. ວ້າວ ຢ່າລືມເດ້ ບໍ່ມີຜູ້ໃດເບິ່ງເຮົາເນາະ ເພາະວ່າຫຍັງ? ກະຈົກເພິ່ນເປັນດ້ານເນາະ. ສະນັ້ນແລ້ວເຮົາສະບາຍໃຈທຸກຢ່າງເນາະ. ຫ້ອງຕໍ່ມາ ຫ້ອງສຸດທ້າຍເນາະ ທີ່ຊາຍຈະພາທ່ານຜູ້ຊົມມາເບິ່ງ. ຕົວນີ້ຈະເປັນຫ້ອງສະວີດເນາະ. ຫ້ອງສະວີດນີ້ຈະຄ່ອນຂ້າງທີ່ຈະໃຫຍ່ກວ່າໝູ່ ແລະກະກວ້າງກວ່າໝູ່ ແລ້ວໃຫ້ຄວາມໂຣແມນຕິກຫຼາຍກວ່າໝູ່. ເຫັນສະພາບທາງຫຼັງຊາຍບໍ່? ອັນນີ້ກໍເປັນອ່າງນ້ຳ ຈະຄ້າຍໆຄືຫ້ອງແກຣນດີລັກເມື່ອກີ້ທີ່ຊາຍໄດ້ພາທ່ານຜູ້ຊົມໄປເບິ່ງເນາະ. ແລ້ວສະພາບທາງຫຼັງນີ້ຈະເປັນແບບວ່າຫ້ອງນ້ຳທີ່ມີຄວາມຫຼູຫຼາ ໃຫ້ຄວາມໂຣແມນຕິກໄປນຳໂຕເນາະ. ໄປ ນຳຊາຍມາເບິ່ງເລີຍ. ຊາຍມີຫຍັງຊິບອກເນາະ ໄຮໄລອີ່ຫຼີຂອງໂຮງແຮມລາເຊັນໂຮເທວເພິ່ນ ເຫັນບໍ່? ເບິ່ງວ່າເພິ່ນເອົາໃຈໃສ່ລູກຄ້າແນວໃດ ຄວາມເປັນມາດຕະຖານແນວໃດ ແມ້ແຕ່ຜະລິດຕະພັນຂອງເພິ່ນເນາະ ຈະເປັນຄຣີມອາບນ້ຳກໍຕາມ ຢູ່ນີ້ຈະມີທັງແຊມພູ ຄຣີມອາບນ້ຳ ແລ້ວກະຢາສະຜົມ ຄ່ອນຂ້າງທີ່ຈະຫຼາຍ ທຸກຢ່າງແມ່ນເປັນແບຣນຂອງເພິ່ນເອງເນາະ ກໍຄືວ່າເປັນແບຣນ ເຫັນບໍ່? ຈາກສະປາບູລາຊາລິກຣຸບນະ ພວກນີ້ ຢູ່ນີ້ກໍຈະເປັນແບຣນຂອງເພິ່ນຄືກັນເນາະ. ກໍຄືຄອນເຊັບອັນໜຶ່ງທີ່ເພິ່ນຈະພະຍາຍາມແບບວ່າບໍລິການ ແລະກະໃຫ້ຄວາມເປັນມາດຕະຖານໃຫ້ກັບລູກຄ້າ ກັບຄົນທີ່ມາພັກຢູ່ສະຖານທີ່ນີ້ ແລ້ວໃຫ້ຄວາມແບບວ່າຮູ້ສຶກວ່າ ເຮີ້ຍ ນີ້ແຫຼະຄືລາເຊັນໂຮເທວແທ້ໆ ແລ້ວມີອາລົມແບບທີ່ແບບໂຣແມນຕິກອີ່ຫຼີເນາະ. ດຽວຕໍ່ໄປຊາຍຊິພາທ່ານຜູ້ຊົມໄປເບິ່ງຕຽງໃຫຍ່ດີກວ່າ. ມາ ນຳຊາຍມາເລີຍ. ຢ່າງທີ່ຊາຍບອກເລີຍເນາະ ທ່ານຜູ້ຊົມທຸກຄົນ, ຄອນເຊັບທຸກຢ່າງຂອງລາເຊັນໂຮເທວ ເພິ່ນຈະມີທັງສີແດງ, ສີສົ້ມ ແລະກະສີຂຽວນຳກັນເນາະ. ເຊິ່ງແຕ່ລະສີຈະມີຄວາມໝາຍຢ່າງ ຄື ໜຶ່ງ ໃຫ້ເລື່ອງຂອງອາລົມເນາະ, ແຕ່ວ່າຄອນເຊັບແທ້ໆ ເພິ່ນມາຈາກວ່າ ຄັນສີແດງນີ້ມາຈາກວາຍເນາະ, ມາຈາກວາຍ, ສີສົ້ມນີ້ມາຈາກແຊມເປນຈັກຢ່າງນີ້ບໍ ຄັນຊາຍຈື່ບໍ່ຜິດ. ແຕ່ວ່າສີຂຽວນີ້ເພິ່ນມາຈາກແຊມເປນເນາະ, ສີຂຽວນະ. ຕົວນີ້ຈະເປັນເຄື່ອງເຮັດກາເຟ. ຂໍອະນຸຍາດເອົາມາເບິ່ງເດີ ເຫັນບໍ່? ຕົວນີ້ມາຈາກຂອງກາເຟຂອງຊີນຸກຄອຟຟີເນາະ, ຊີນຸກຄອຟຟີ. ເຊິ່ງຕ້ອງບອກເລີຍກ່ອນວ່າ ໂຮງແຮມຫຼາຍໂຮງແຮມ ຫຼືວ່າບາງໂຮງແຮມຊີ້ນະ ອາດຈະບໍ່ໄດ້ມີບໍລິການທີ່ຈະໃຫ້ເຮົາແບບວ່າໃຊ້ເຄື່ອງກາເຟດ້ວຍຕົວເຮົາເອງ. ແຕ່ວ່າແປກ ແລ້ວກະພິເສດອີ່ຫຼີ ກໍຄືລາເຊນໂຮເທວເພິ່ນຈະມີບໍລິການຕົວນີ້ໃຫ້ເຮົາ ກະຄ່ອນຂ້າງທີ່ວ່າ ໂອ້ໂຫ ສຸດຍອດເລີຍ ເພາະວ່າຢູ່ນີ້ ເຫັນບໍ່ ແມ້ແຕ່ເຄື່ອງເຮັດກາເຟທຸກຢ່າງຢູ່ນີ້ ເພິ່ນຕຽມພ້ອມໃຫ້ເຮົາ ຖືວ່າບໍ່ທຳມະດາ. ມີຂໍ້ດີຢ່າງໜຶ່ງທີ່ວ່າຊາຍມັກອີ່ຫຼີ ກໍຄືຫ້ອງສະວີດ ເຫັນທາງຫຼັງຊາຍບໍ່? ເປັນລະບຽງທີ່ແບບວ່າຄ່ອນຂ້າງທີ່ຈະງາມ ເວລາທີ່ເຮົາຕື່ນເຊົ້າມາແລ້ວນະ ເວລາທີ່ເຮົາຕື່ນເຊົ້າມາແລ້ວ ເຮົາຈະເປີດວິວເຫັນທຸກຢ່າງເລີຍເນາະ. ດຽວຊາຍພາມາເບິ່ງວິວນຳກັນ. ໂອ້ ນຳຊາຍມາເລີຍ ເຫັນບໍ່? ນີ້ຄືສະພາບຍາມແລງຂອງບ້ານເຮົາ ຫຼືວ່າແຄມຂອງບ້ານເຮົາ ທີ່ວ່າມີວິວງາມແທ້ຫຼືບໍ່? ນຳຊາຍມາເລີຍ. ຫ້ອງສະວີດ ຫ້ອງໃຫຍ່ ສິ່ງທີ່ຂາດບໍ່ໄດ້ກໍຄືໂຕະເຮັດວຽກ ແມ່ນບໍ່ລະ? ເວລາທີ່ວ່າທ່ານຜູ້ຊົມມາເຮັດວຽກ ຫຼືວ່າມາພັກຜ່ອນຢູ່ໄກໆຊີ້ນະ ເຮົາກໍສາມາດເຮັດວຽກໄປນຳ. ຢູ່ນີ້ໂຕະເຮັດວຽກກໍຄ່ອນຂ້າງທີ່ຈະໃຫຍ່ ຊາຍກໍເລີຍມັກເນາະ. ຂໍອະນຸຍາດເປີດເບິ່ງເດີ. ເຮົາມີກະດາດຂອງລາເຊນໂຮເທວນຳ. ເວລາທີ່ເຮົາຕ້ອງການຫຍັງ ເຮົາກໍອາດຈະຂຽນ ແລ້ວກໍເອົາອໍເດີໄປກໍໄດ້ເນາະ. ອີກຢ່າງໜຶ່ງທີ່ຊາຍຈະບອກທ່ານຜູ້ຊົມເນາະ ຄືວ່າເຫັນບໍ່ ຂ້າງຫຼັງຊາຍນີ້ ຢ່າງທີ່ຊາຍໄດ້ບອກເນາະວ່າ ໂອເນີເພິ່ນນີ້ເປັນຄົນທີ່ແບບວ່າມັກຂອງເລື່ອງວາຍເນາະ ແລ້ວເຈົ້າຂອງເພິ່ນນີ້ກໍເປັນທັງຄົນລາວແດ່ ແລ້ວກໍທັງຄົນຝຣັ່ງເສດແດ່ເນາະ. ເຊິ່ງການຕົກແຕ່ງຂອງຜະໜັງບ່ອນນີ້ ເຫັນບໍ່ ອັນນີ້ຈະເປັນຈຸກວາຍເນາະ. ຍ້ອນຫຍັງ? ເພາະວ່າໂອເນີເພິ່ນເນີ້ຍມັກວາຍອີ່ຫຼີເນາະ ເພິ່ນເລີຍເອົາຈຸກວາຍເນີ້ຍມາປະສົມປະສານກັບຄວາມເປັນລາວນຳກັນ. ເຫັນບໍ່ນີ້ບໍ່? ອັນນີ້ກໍຄືເປັນລາຍຜ້າ ຄັນສັງເກດດີໆ ບ້ານເຮົາຈະເປັນລາຍຜ້າໄໝສັກຢ່າງໜຶ່ງ ແລ້ວຈະເປັນລາຍຄືແບບຕະກອດຕະກອດແບບນີ້ນະ. ເພິ່ນກໍເລີຍເອົາຄວາມເປັນລາວ ແລະ ຄວາມເປັນຝຣັ່ງເສດມາລວມນຳກັນເນາະ. ຕ້ອງບອກເລີຍວ່າສວຍງາມອີ່ຫຼີ. ໄປ ເຮົາໄປນຳກັນຕໍ່ດີກວ່າ. ສິ່ງສຸດທ້າຍທີ່ຊາຍຈະພາທ່ານຜູ້ຊົມໄປເບິ່ງກໍຄືວ່າ ຢູ່ຊັ້ນເທິງເນາະ ກໍຄືວ່າສະຫວັນຊັ້ນ 7 ນັ້ນເອງເນາະ. ໄປ. ເປັນແນວໃດ? ມື້ນີ້ຊາຍກໍໄດ້ພາທ່ານຜູ້ຊົມມາເບິ່ງພາຍໃນຂອງໂຮງແຮມລາເຊນໂຮເທວເນາະ. ມີບໍລິການທຸກຢ່າງທີ່ຈະຄອຍເຊີວິດລູກຄ້າທຸກໆຄົນເນາະ. ສຳລັບມື້ນີ້ຊາຍກໍຕ້ອງຄິດວ່າໜ້າຈະຂໍຕົວລາໄປກ່ອນລະກັນເນາະ. ເບິດເວລາຂອງຊາຍແລ້ວ. ເອົາເປັນວ່າຂໍຂອບໃຈ. ສະບາຍດີ. ໄປກັນ.